ອມເມັນ ເຂົາເຈົ້າອາດຈະບໍ່ໄດ້ຄິດເຖິງຈຸດນີ້ເລີຍ. ຄືວ່າເຂົາອິດສາຊັ້ນນະ ວ່າເຂົາບໍ່ງາມສ່ຳມຸດຖາ. ເຂົ້າໃຈ. ອ້າຍຍັງຢາກມີເລື່ອງມາຖາມມຸດຖາຕື່ມອີກຈັກໜ້ອຍໜຶ່ງ ກ່ຽວກັບເລື່ອງ ຕົວອ້າຍເອງກໍບໍ່ຢາກຖາມ ແຕ່ວ່າອ້າຍກໍຕ້ອງຖາມ ເພາະເປັນຄຳຖາມທີ່ຄ່ອນຂ້າງຈະແຮງເນາະ ອາດຈະແຮງຫຼາຍ ແລ້ວກໍມັນເປັນຟີດແບັກມາຈາກຄົນອ້ອມຂ້າງ. ອ້າຍໂຈ້ຂໍອະນຸຍາດຖາມວ່າ ມີຂ່າວມາວ່ານຸດຖາມີຄົນຊຸກຍູ້ ຖ້າຄຳບໍ່ສຸພາບເອີ້ນວ່າ ແມ່ນແທ້ວ່ານຸດຖາມີຄົນລ້ຽງຈາກເມືອງນອກມາລ້ຽງ ເພື່ອໃຫ້ຊື້ລົດຊື້ເຮືອນໃຫ້ປະມານນີ້? ອຶ້ງ ກະຄຳຖາມນີ້ບອກເລີຍວ່າ ດີຄືກັນທີ່ເຈົ້າຖາມມາ ເພາະວ່າເຄີຍເກີດຂຶ້ນກັບນຸດຖາ ແຕ່ເປັນຂ່າວຊື່ໆ. ເພາະວ່າເຂົາເຈົ້າເຄີຍເວົ້າວ່າອີ່ຫຍັງເກາະ ນຸດຖາມີເຊຍລ້ຽງ ມີເຊຍຊື້ດິນໃຫ້ຢູ່ທ່າງ່ອນ ໂອ້ ມີເຊຍຊື້ລົດໃຫ້ ກ່ອນໜ້ານີ້ທີ່ນຸດຖາຂັບເປັນລົດ BYD ສີແດງ. ໂອເຄ. ເຊຍຊື້ລົດຕັ້ງແຕ່ BYD ໃຫ້ ຈົນປ່ຽນມາເປັນລົດໂຕໂຍຕ້າອີກ ເຊິ່ງນຸດຖາກໍຕົກໃຈໄດ໋ວ່າ ເຮີ້ຍ ຂ່າວນີ້ມາຈາກໃສ? ປັດຈຸບັນຂັບລົດຫຍັງເກາະ? ຕອນນີ້ວ່າເປັນເຊຟໂຣເລັດ ໂອເຄ ຄູສ. ໂອເຄ. ນຸດຖາກໍເລີຍຕົກໃຈໄດ໋ວ່າ ເຮີ້ຍ ດິນຢູ່ທ່າງ່ອນວ່າ ຂ້ອຍຍ້າຍໄປຢູ່ທ່າງ່ອນຕັ້ງແຕ່ອາຍຸຂ້ອຍ 7-8 ປີ ຂ້ອຍມີເຊຍໃນຕອນນັ້ນເລີຍວ່າ. ໜ້າຄິດບໍ່? ໂອເຄ. ແລ້ວລົດ BYD ຂອງນຸດຖາ ຄັນທຳອິດຂອງນຸດຖາເລີຍ ນ້ຳພັກນ້ຳແຮງຂອງນຸດຖາ ບໍ່ໄດ້ຈ່າຍສົດອີກ ຜ່ອນ. ບໍ່ເຊື່ອໄປຖາມໄຟແນນກໍໄດ້ເນາະ ໄປຖາມບໍລິສັດທີ່ນຸດຖາຊື້ມາເລີຍກໍໄດ້. ເຊິ່ງຖ້າມີເຊຍ ອ້າຍໂຈ້ລອງຄິດເບິ່ງເນາະ ຄັນຖ້ານຸດຖາຊິເອົາ ນຸດຖາຊິໃຫ້ເຊຍມາຜ່ອນລົດໃຫ້ຫວາ? ເຊິ່ງເດືອນໜຶ່ງບໍ່ພໍເທົ່າໃດໜຶ່ງເນາະ. ແລ້ວພໍປ່ຽນຄັນມາປຶບ ອັນນັ້ນຫັ້ນນະ ເປັນ ເອີ້ນວ່າເງິນຂອງພໍ່ກ່ອນລາວຊິເສຍ. ເຊິ່ງນຸດຖາໄດ້ຍິນຄຳນີ້ນະ ເສຍໃຈແຮງຫຼາຍເດ້. ເສຍໃຈຢູ່ບ່ອນທີ່ວ່າ ມັນດູຖູກເຮົາຄົນດຽວບໍ່ພໍ ດູຖູກຄອບຄົວນຳ ດູຖູກພໍ່ຜູ້ທີ່ເສຍໄປອີກ. ຢາກໃຫ້ທຸກຄົນໃຊ້ວິຈາລະນະຍານ ເພາະວ່ານຸດຖາໃຊ້ຊີວິດຢູ່ທຸກມື້ນີ້ນະ ພໍພຽງເດ້. ຂອງຫຍັງທຸກຢ່າງທີ່ນຸດຖາໃຊ້ ບໍ່ແມ່ນຂອງແບຣນເນມ ເປັນຂອງທີ່ແບບທຳມະດາເລີຍ. ລົດທີ່ນຸດຖາຂີ່ ບໍ່ແມ່ນລົດຫຼູ ແລ້ວບ້ານທີ່ນຸດຖາຢູ່ກໍເປັນບ້ານທຳມະດາ. ເຊິ່ງຖ້າສົມມຸດນຸດຖາມີເຊຍ ຂໍອະນຸຍາດ ຖ້ານຸດຖາຊິເລືອກເອົາສາຍນີ້ຫັ້ນນະ ນຸດຖາຊິບໍ່ເອົາບ້ານສອງຊັ້ນ ນຸດຖາຊິບໍ່ເອົາລົດທຳມະດາແບບຊີ້ ນຸດຖາຊິບໍ່ຢູ່ແບບນີ້ ນຸດຖາຊິໃຫ້ຄອບຄົວສະບາຍກວ່ານີ້. ອັນນີ້ກໍຖືເປັນຄຳຕອບທີ່ ແລ້ວເຂົາຈະເລິກເຊິ່ງ. ຂອບໃຈອ້າຍໂຈ້ ເພາະວ່າທີ່ນຸດຖາໄດ້ຍິນມາຫັ້ນນະ ເປັນຈາກຫຼາຍປາກມາແລ້ວ ກວ່າຊິຮອດຫູນຸດຖາ. ເຊິ່ງເຂົາເຈົ້າເວົ້າຢູ່ບ່ອນອື່ນ ເຂົາເຈົ້າບໍ່ໄດ້ມາຖາມນຸດຖາ ແລ້ວນຸດຖາຊິມີໂອກາດໄດ້ໄປເລົ່າສູ່ໃຜຟັງ? ຖືກຕ້ອງແລ້ວ. ແລ້ວນຸດຖາຊິມີໂອກາດໄປເວົ້າສູ່ໃຜຟັງ? ຖືກຕ້ອງ. ນຸດຖາຢາກບອກ ຢາກເວົ້າຄວາມຈິງ ເຖິງວ່າຄວາມຈິງນີ້ນະ ບໍ່ມີໃຜເຊື່ອກໍຢ່າ ແຕ່ເຮົາໄດ້ເວົ້າໄປແລ້ວ ມັນກໍເປັນຄວາມຈິງຂອງເຮົາຢູ່. ແຕ່ຖາມວ່ານຸດຖາຊີຣຽສກັບມັນບໍ່? ຈັກມື້ໜຶ່ງມັນກໍຕ້ອງດັບໄປ ເພາະວ່າຂ່າວມັນເປັນຄວາມຈິງ ບໍ່ມີມູນເລີຍ. ໂອເຄ ບັນຫາເຄລຍໄປເລື່ອງບໍ່ມີເຊຍ ແຕ່ອ້າຍກໍຢາກຖາມຢ້ຳເຂົ້າໄປອີກເລິກໆວ່າ ເຖິງວ່ານຸດຖາບໍ່ໄດ້ເປັນແບບນີ້ ແຕ່ໃຫ້ອ້າຍເດົາເດ້ ໜ້າຈະມີເຊຍມາສະເໜີຄືກັນ ແມ່ນບໍ່? ຫຼາຍ. ຈັກຊື່ຫຍັງມາກໍບໍ່ຮູ້ແນ່ ເຕັມ. ແຕ່ສ່ວນໃຫຍ່ລາວຈະຜ່ານຜູ້ຍິງມາ ຈະຜ່ານແບບໃຫ້ຜູ້ຍິງຕິດຕໍ່ມາ. ອໍ ໂອເຄ. ຕິດຕໍ່ມາແບບ ໜ້າສົນໃຈແບບນັ້ນບໍ່ ແບບນີ້ບໍ່. ຂໍ້ສະເໜີສູງສຸດ ແລະ ໃຫຍ່ທີ່ສຸດຂອງເຂົາແມ່ນຫຍັງ? ບ້ານ ລົດ ພ້ອມດ້ວຍລ້ຽງຕະຫຼອດຊີບ ຄອບຄົວຈະຢູ່ສະບາຍ. ເຊິ່ງເຮົາສາມາດເລືອກໄດ້ເລີຍວ່າຊິເອົາບ້ານຫຼັງໃດແບບໃດ ຊິເອົາລົດລຸ້ນໃດແບບໃດ ໄດ້ໝົດເລີຍ. ປານນັ້ນພຸ້ນນະ? ແລ້ວຊິລ້ຽງເທກແຄຊຸກຍູ້ອີກ ຄອບຄົວສະບາຍ. ເຊິ່ງໃນຕອນນັ້ນນະ ອ້າຍໂຈ້ ມີມາເລື້ອຍໆ ມີຫາກມີແບບເປັນຈັ່ງຊັ້ນຈັ່ງຊີ້ມາ ຫາກມີມາ ແຕ່ນຸດຖາບໍ່ໄດ້ໃສ່ໃຈລາຍລະອຽດ. ເພາະວ່າຫຍັງ? ເພາະວ່າຕັ້ງແຕ່ຟັງມາປຸບ ຮູ້ຈັ່ງຊີ້ໂລດປຸບ ນຸດຖາຕັດໄປເລີຍ. ແຕ່ໂຊກດີນຸດຖາເປັນຄົນທີ່ບໍ່ດ່າຄົນ ດ່າຄົນບໍ່ເປັນ. ຄົນທີ່ໂທມາກໍເລີຍບໍ່ຖືກດ່າ. ນຸດຖາແຄ່ບອກວ່າ ບໍ່ໄດ້ລະເດີ ຂອບໃຈ ຂ້ອຍບໍ່ເຮັດອາຊີບນີ້. ຄັນຂ້ອຍຊິເຮັດ ຂ້ອຍຊິເຮັດ ຂ້ອຍເຮັດແຕ່ດົນແລ້ວ ຂ້ອຍບໍ່ຕ້ອງການຜ່ານໃຜອີກ. ຂອບໃຈ. ນຸດຖາກໍເທົ່ານີ້ແລ້ວກໍແລ້ວ. ນັ້ນຄືສິ່ງທີ່ນຸດຖາພົບມາ. ບໍ່ເຄີຍຮູ້ສຶກລັງເລຫວາ? ບໍ່ເຄີຍ. ຖືກສອນມາຕະຫຼອດ. ເພາະວ່າ ວ້າວ ບ້ານ ລົດ ທີ່ດິນ ລ້ຽງຕະຫຼອດຊີວິດ. ໜ້າສົນໃຈເນາະ ເວັບເນາະ. ຄືແບ ແບບວ່າ ນິຖາຖືກສອນມາຕະຫຼອດເລີຍ ອ້າຍໂຈ້ ຄອບຄົວພໍ່ສອນ ກໍຄືຕອນຢູ່ນ້ອຍ ນິຖາບໍ່ມີໝູ່ສະໜິດຜູ້ຊາຍເລີຍ ເພາະວ່າພໍ່ບອກວ່າ ຜູ້ຊາຍເປັນເພດທີ່ຢູ່ນຳແລ້ວອັນຕະລາຍ ໃຫ້ລູກຢູ່ຫ່າງມ້ຽນ. ຂີ່ລົດຊ້ອນຜູ້ຊາຍນະ ຕອນສະໄໝຍັງຮຽນນະ ບໍ່ເຄີຍເລີຍ. ນັ່ງໃກ້ໂຕະຮຽນນະ ຄັນນິຖານັ່ງຢູ່ ແລ້ວມີໝູ່ຜູ້ຊາຍຍ່າງມາຖາມບົດຮຽນຊື່ໆນະ ນິຖາຍັງຖອຍອອກມາໃຫ້ ແບບຄ້າຍໆຄືແບບເຮົາຈື່ໃນຄຳນີ້ມາໂດຍຕະຫຼອດ ຈື່ຄຳສອນຂອງຄອບຄົວຂອງພໍ່ໂດຍສະເພາະເລີຍ. ແລ້ວລອງຄິດເບິ່ງວ່າ ຄົນທີ່ແບບເຊື່ອໝັ້ນໃນຄອບຄົວກັບພໍ່ຂະໜາດນີ້ຫັ້ນນະ ຊິໄປລັງເລກັບຄຳເວົ້າພວກນີ້ ກັບວັດຖຸເງິນຄຳ ເລື່ອງພວກນີ້ຫັ້ນນະ ເປັນໄປບໍ່ໄດ້. ສຳລັບນິຖາມັນຫ່າງໄກຫຼາຍ. ດີເນາະ ເປັນຄຳຕອບທີ່ອ້າຍໂຈ້ຟັງແລ້ວຮູ້ສຶກວ່າມັນເປັນຂໍ້ຄິດໃຫ້ຜູ້ຍິງຫຼາຍໆຄົນ ທີ່ເວລາມີເງິນຄຳ ຫຼືວ່າມີຊັບສິນຫຍັງທີ່ມາລໍ້ຕາລໍ້ໃຈ ເຮົາຕ້ອງຄຳນຶງເຖິງວ່າສັກສີນະ ມັນສຳຄັນກວ່າ ແລະ ມັນຍິ່ງໃຫຍ່ກວ່າເນາະ. ນິຖາກໍເປັນແບບຢ່າງທີ່ດີອັນໜຶ່ງ ທີ່ເຂົາກ້າເປີດໃຈເລີຍວ່າເຂົາກ້າຊື້ບ້ານຊື້ລົດ ຫຼືແມ້ກະທັ່ງຊື້ລ້ຽງຕະຫຼອດຊີວິດເນາະ. ໃຜຊິບໍ່ຢາກສະບາຍ? ຄົນເຮົາຢາກສະບາຍ ແຕ່ຢູ່ຢ່າງມີສັກສີ.